ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 47 ໄດ້ສຸມໃສ່ພິຈາລະນາຫຼາຍວຽກງານທີ່ສຳຄັນ ໄດ້ແກ່ ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ການສ້ອມແປງເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ ແລະ ບັນຫາໄຟໄໝ້ເຮືອນປະຊາຊົນ. ໃນວັນທີ 30 ພຶດສະພາ 2025 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 47 ຂຶ້ນ, ພາຍໃຕ້ການເປັນປະທານຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ. ກອງປະຊຸມຄັ້ງນີ້ໄດ້ສຸມໃສ່ພິຈາລະນາຫຼາຍວຽກງານສຳຄັນເຊັ່ນ ຮັບຟັງການລາຍງານກ່ຽວກັບຫົວຂໍ້ທີ່ພິຈາລະນາໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 2 ເປັນຕົ້ນ ຮ່າງບົດລາຍງານຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ຂອງນະຄອນຫຼວງວຽງຈັນ ແລະ ການດັດແກ້ງົບປະມານແຫ່ງລັດຂອງນະຄອນຫຼວງວຽງຈັນປະຈຳປີ, ຮັບຟັງການລາຍງານກ່ຽວກັບຮ່າງແຜນພັດທະນາເສດຖະກິດສັງຄົມ 5 ປີ 2026 ຫາ 2030, ແຜນງົບປະມານ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ຂອງນະຄອນຫຼວງວຽງຈັນ ແລະ ດັດແກ້ງົບປະມານແຫ່ງລັດຂອງນະຄອນຫຼວງວຽງຈັນປະຈຳປີ. ພ້ອມດຽວກັນນີ້ ຍັງໄດ້ຮັບຟັງການລາຍງານກ່ຽວກັບການປະເມີນການຈັດຕັ້ງປະຕິບັດທ້າຍສະໄໝຂອງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2021 ຫາ 2025 ຕິດພັນກັບການຈັດຕັ້ງປະຕິບັດແປດແຜນງານໂຄງການບຸກທະລຸ, 20 ໂຄງການໃຫຍ່ລະດັບຊາດ ແລະ ໂຄງການປິ່ນອ້ອມ ເພື່ອບັນລຸເປົ້າໝາຍຂອງແຜນການ 5 ປີ. ຮັບຟັງການລາຍງານກ່ຽວກັບຮ່າງຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ. ຮັບຟັງການລາຍງານກ່ຽວກັບການຕິດຕາມ, ກວດກາ, ຄຸ້ມຄອງການລົງທຶນພາຍໃນ ແລະ ຕ່າງປະເທດ ໃນຂະແໜງການທ່ອງທ່ຽວ ແລະ ບັນເທີງ. ຮັບຟັງການລາຍງານກ່ຽວກັບສະພາບການເກີດອັກຄີໄຟ, ໄຟລາມປ່າ, ໄຟໄໝ້ເຮືອນປະຊາຊົນ ແລະ ມາດຕະຖານສະກັດກັ້ນ, ຮັບຮອງ ເພື່ອແກ້ໄຂບັນຫາສະເພາະໜ້າ. ຮັບຟັງການລາຍງານກ່ຽວກັບຄວາມຄືບໜ້າໃນການຈັດຕັ້ງປະຕິບັດໂຄງການປັບປຸງ ແລະ ສ້ອມແປງເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ ກິໂລແມັດທີ 21 ຫາ ກິໂລແມັດທີ 71 ເຂດບ້ານໂຄກສີວິໄລ ເມືອງໄຊທານີ ຫາ ບ້ານສົມສະຫວາດ ເມືອງປາກງື່ມ ນະຄອນຫຼວງວຽງຈັນ, ກິໂລແມັດທີ 21 ຫາ ກິໂລແມັດທີ 66. ພ້ອມທັງໄດ້ຮັບຟັງການລາຍງານກ່ຽວກັບໂຄງການກໍ່ສ້າງເສັ້ນທາງເບຕົງ ອ້ອມສວນສາທາລະນະມິດຕະພາບລາວ-ຫວຽດນາມ. ຮັບຟັງການລາຍງານກ່ຽວກັບການກຳນົດຄວາມສູງຂອງອາຄານຢູ່ໃນຕົວເມືອງນະຄອນຫຼວງວຽງຈັນ. ຮັບຟັງການລາຍງານກ່ຽວກັບການກຳນົດຄວາມສູງຂອງອາຄານຢູ່ໃນຕົວເມືອງນະຄອນຫຼວງວຽງຈັນ. ຮັບຟັງການລາຍງານກ່ຽວກັບການກະກຽມປະກາດການສ້າງຕັ້ງຕາແສງທຳອິດຂອງນະຄອນຫຼວງ ຫຼື ຕາແສງຊ້າງມີໄຊ ແລະ ຮັບຟັງການລາຍງານກ່ຽວກັບບົດສະຫຼຸບສະພາບພົ້ນເດັ່ນປະຈຳເດືອນພຶດສະພາ ແລະ ແຜນວຽກຈຸດສຸມປະຈຳເດືອນມິຖຸນາ 2025 ຂອງອົງການປົກຄອງນະຄອນຫຼວງວຽງຈັນຕື່ມອີກ.